ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ, ບໍ່ວ່າຊິເປັນຝັ່ງໄທ ຫຼື ຝັ່ງລາວເນາະ. ຊ່ອງບ່າວນ້ອຍຍິນດີຕ້ອນຮັບທຸກຜູ້ທຸກຄົນເນາະ. ຕອນນີ້ບ່າວນ້ອຍກໍຊິມາໜຶ້ງເຂົ້າເນາະ ກິນແລງເດີ. ບ່າວນ້ອຍກໍໜຶ້ງເຂົ້າກ່ອນ. ປົກກະຕິກໍຫຼານໜຶ້ງເນາະ, ແຕ່ວ່າຫຼານໄປກ່ຽວຫຍ້າຢູ່ນາ ກ່ຽວຫຍ້າໃຫ້ງົວ ກໍເລີຍ ມື້ນີ້ບ່າວນ້ອຍຢູ່ ບ່າວນ້ອຍກໍເລີຍໜຶ້ງ. ບ່າວນ້ອຍກໍຢູ່ເຮືອນທຸກມື້ແຫຼະເນາະ ເພາະວ່າໄອ້ສີເຂົ້າມາກະຊ່ວງແລງກໍບໍ່ຄ່ອຍມີລູກຄ້າເນາະ, ຊ່ວງແລງໆ ມີແຕ່ຊ່ວງເຊົ້າ ຊ່ວງກາງເວັນແບບນີ້ ສ່ວນມາກເນາະ. ດັງໄຟກັນເນາະ, ຂັ້ນແລກໃຫ້ມັນດັງໄຟເນາະ. ນ້ອຍໄຟກໍແມ່ນກະປ໋ອງ. ຮ້ອນໆ ໂອ້ຍ ນ້ຳມັນ. ກໍໄຟກໍມີແຕ່ອັນແກັສເບີດ. ກໍຮ້ອນໆ ພໍ່ແມ່ພີ່ນ້ອງ ຝົນບໍ່ຕົກມາເປັນອາທິດແລ້ວເນາະ. ມື້ນັ້ນກໍຕົກນິດໆໜ້ອຍໆ ກະມື້ວານນີ້ຄືຊິຕົກ ແຕ່ກະງຽບໄປເນາະ ກະໄປທາງອື່ນ. ບໍ່ຮູ້ວ່າຊິຕົກມື້ໃດເນາະ. ເຂົ້າຢູ່ນາຊິເປັນຈັ່ງໃດເນາະ ເຂົ້າຢູ່ນາ ເພາະວ່າມັນກໍບໍ່ມີນ້ຳຢູ່ນາກັນເນາະ ນ້ຳເບິດ. ໂອ້ຍ ຮ້ອນຄັກເນາະ. ແຕ່ບ່າວນ້ອຍເບິ່ງຂ່າວແລ້ວມັນຕົກແຕ່ທາງກຸງເທບພຸ້ນເນາະ ເຫັນຕົກດີໆເນາະ ທາງກຸງເທບ. ເບິ່ງມັອບເຂົາເນາະ ເບິ່ງຂ່າວ ເບິ່ງມັອບທີ່ເຂົາ ມັອບຢູ່ກຸງເທບເນາະ ເຂົາວ່າອັນຢູ່ ທີ່ເຂົາໄລ່ນາຍົກຢູ່ຫັ້ນເນາະ ມັນກະເຫັນ ເບິ່ງຂ່າວກໍຝົນມັນກໍຕົກແຮງເນາະ ທາງເຂົາເນາະ. ຄວັນຂະໜາດເນາະ. ຄວັນຢາງ ຈູດຢາງ ຄັນບໍ່ຈູດມັນກໍຕິດຍາກ ບໍ່ຕິດງ່າຍເນາະ. ຮ້ອນ ຮ້ອນ. ຕອນນີ້ກໍໄຟຕິດເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຊິມາອັນນັ້ນຕໍ່ເນາະ ຊິມາອັນນັ້ນເຂົ້າຕໍ່ ຊິມາເອົາເຂົ້າໃສ່ຫວດເນາະ. ເອົາຕັ້ງໝໍ້ນ້ຳໄວ້ເລີຍ ໝໍ້ນ້ຳ ໝໍ້ໜຶ້ງເຂົ້າເນາະ ຕັ້ງໄວ້ເລີຍ ຕຽມໄວ້ເນາະ. ເຮົາໄປຈົກເຂົ້າຕໍ່ບາດນີ້ນະ ໄປເສີກເຂົ້າໃສ່ຫວດຕໍ່. ເຮົາກໍນຳຫວດເນາະ ຫວດມາຕຽມໄວ້ແລ້ວເນາະ ແລ້ວກໍເອົານ້ຳ ອັນນັ້ນຊິກໍເຮົາກໍຕ້ອງຫວດນ້ຳມ້ວຍກ່ອນເນາະ ເອົານ້ຳຫວດມ້ວຍເນາະ ມ້ວຍຫວດກ່ອນ ແລ້ວມັນຊິຢູ່ກັນ ໃຫ້ມັນປຽກກ່ອນ ເວລາເຮົາໄປໜຶ້ງມັນຈັ່ງຊິບໍ່ໄໝ້ ເຂົ້າມັນຈັ່ງຊິບໍ່ຕິດເນາະ. ເຂົ້າມັນຊິບໍ່ຕິດຫ້ວຍ ມ້ວຍ. ເອົາເຂົ້າເທໃສ່ເລີຍນະ ເທໃສ່ເລີຍ. ນ້ຳມັນໄຫຼອອກກ່ອນເນາະ ໃຫ້ມັນສະເດັດນ້ຳກ່ອນໄປໜຶ້ງເນາະ. ຖ້າບໍ່ສະເດັດມາກມາຍເນາະ ຂໍໃຫ້ນ້ຳມັນແບບເຫຼືອນິດດຽວເນາະ ຈະໃສ່ໄດ້. ຂ້າງໝໍ້ເລີຍ. ຖ່ານມັນກຳລັງຕິດ ດຽວມັນກະ ແປັບດຽວມັນກະຕິດແລ້ວເນາະ. ມີບໍ່ເນາະ ເຂົ້າເຢັນບໍ່ມີເນາະ. ໝົດ. ຫຼາຍ. ຫົດມາຈໍເຂົ້າ. ບ່າວໜ້ອຍກໍເອົາເມັດອາໂວຄາໂດນະວະ ມາລອງປູກເບິ່ງ ເບິ່ງເຂົາເຮັດເນາະ ເບິ່ງໃນຄລິບ ບ່າວໜ້ອຍເບິ່ງໃນຢູທູບເນາະ ບ່າວໜ້ອຍມາລອງປູກ ບໍ່ຮູ້ວ່າມັນຊິເກີດຫຼືບໍ່ ບໍ່ຮູ້ວ່າມັນຊິຂຶ້ນຄືຂອງເຂົາຫຼືບໍ່ນະ ຍອດມັນ ເຮົາຊິປົ່ງຍອດມັນ ເຮົາຊິໃສ່ນ້ຳເນາະ ຊິລອງເຮັດຄືເຂົາເນາະ. ແລ້ວຖ້າຈັ່ງໃດ ຖ້າມັນເປັນ ບ່າວໜ້ອຍກໍຊິເຮັດຄລິບໃຫ້ເບິ່ງອີກເນາະ ຖ້າມັນຍອດມັນຂຶ້ນເນາະ ບໍ່ຮູ້ວ່າຊິຜ່ານຫຼືບໍ່ເນາະ. ເອົາ ສຳລັບຄລິບນີ້ ບ່າວໜ້ອຍກໍຂໍລາຕົວໄປກ່ອນເນາະ ໄວ້ພົບພໍ້ກັນຄລິບໜ້າເນາະ.